ມາພີ່ນ້ອງເອີຍ ເປີດພາບມາກະຢູ່ບ້ານ ຢູ່ທີ່ບ້ານ ຫຼືວ່າຢູ່ເຮືອນໃໝ່ບ່າວຕູນນ້ອງບອງພີ່ນ້ອງ. ໂທ້ ນີ້ ຊົງນີ້ແບບວ່າຄັກງາມພີ່ນ້ອງ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຜູ້ສຸຄົນ ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມື້ນີ້ບ່າວຕູນກະມາຢູ່ທີ່ບ້ານພີ່ນ້ອງ ຢູ່ທີ່ບ້ານໃໝ່ ກະຊິມາແຈ້ງພີ່ແຈ້ງນ້ອງເລື່ອງບ້ານ. ມື້ນີ້ແມ່ນ ມື້ວານນີ້ວ່າມື້ນີ້ ວ່າຊິເຮັດມື້ນີ້ ມື້ວານມື້ຊືນຫັ້ນນະ ນັດກັນວ່າມື້ນີ້ວັນຈັນແມ່ນເລີ່ມເຮັດ ແຕ່ວ່າອ້າຍເຂີຍກັບອ້າຍຂອງບ່າວຕູນບໍ່ວ່າງພີ່ນ້ອງ ເພາະວ່າເພິ່ນມີວົງດົນຕີວົງດຽວກັນ ບໍ່ແມ່ນວົງດົນຕີດອກ ເປັນເຄື່ອງເສບຊື່ໆ ເປັນເຄື່ອງສຽງ ເປັນເຄື່ອງສຽງ ພໍດີມີຢູ່ບ້ານເຮົານີ້ມີງານ ແລ້ວກະເພິ່ນມາເອົາເຄື່ອງສຽງຂອງອ້າຍກັບອ້າຍເຂີຍຫັ້ນ ເຈົ້າຂອງງານເພິ່ນມາເອົາ ແຕ່ວ່ານະ ອ້າຍຂອງບ່າວຕູນນີ້ ເພິ່ນເປັນ ທັງເປັນເຈົ້າຂອງເຄື່ອງສຽງ ແລ້ວກະເປັນໂຄສົກອີກເດ້ພີ່ນ້ອງ ເປັນໂຄສົກອີກ. ເພາະສະນັ້ນ ງານນີ້ດຳເນີນຕໍ່ບໍ່ໄດ້ ຖ້າບໍ່ມີສອງຄົນນັ້ນ. ຍ້ອນຫຍັງຈຶ່ງວ່າຈັ່ງຊັ້ນ? ເພາະວ່າອ້າຍເຂີຍບ່າວຕູນລາວເປັນຜູ້ຈອດ ຈອດເປັນນັ້ນນະພີ່ນ້ອງເອີຍ ຜູ້ຈອດເປັນ ຜູ້ທີ່ຈອດເປັນນະນະ. ແລ້ວກະອ້າຍຂອງບ່າວຕູນລາວເປັນຜູ້ແທກພີ່ນ້ອງ ຜູ້ແທກ ຜູ້ ຕົວຢ່າງວ່ານີ້ຈັ່ງຊີ້ ສູງສ່ຳໃດ ກວ້າງສ່ຳໃດຫຍັງ ລາວຮູ້ແທກຫັ້ນນະ ລາວເຂົ້າໃຈລະບົບເຮືອນ ລາວພໍເຂົ້າໃຈແດ່ ອາດຈະບໍ່ເຖິງຂັ້ນຊ່າງ ອາດຈະບໍ່ເຖິງກັນກັບ ເທົ່າກັບຊ່າງຫັ້ນນະ ແຕ່ວ່າເພິ່ນກະພໍໄດ້ໃຊ້ໄດ້ຢູ່ ແຕ່ລະມື້ແຕ່ລະວັນຢູ່ບ້ານນີ້ ກະຫຼາຍໆຄົນກະມາຫາເພິ່ນ ໃຊ້ເພິ່ນຢູ່ພີ່ນ້ອງ. ເອົາເນາະ ກະປະມານນີ້ພີ່ນ້ອງ ສະແດງວ່າມື້ນີ້ນີ້ແມ່ນໂຈະອີກແລ້ວພີ່ນ້ອງ ໂຈະອີກ. ທາງຫຼັງນີ້ກະ ໂອ້ຍ ຝົນຊິຕົກພີ່ນ້ອງເອີຍ ຝົນຕົກດຸແທ້ ບ້ານເຮົານີ້ກໍໄດ້ ພຸ້ນ ນ້ອງບອງເຮັດຫຍັງຢູ່ຫັ້ນ? ເຮັດຫຍັງ? ເກັບຂີ້ເຫຍື້ອ. ສະບາຍດີເດີ ແຕ່ງຕົວງາມແທ້ ຊິໄປໃສ? ສະບາຍດີເດີ. ໂດຍ. ປົກກະຕິແລ້ວ. ປົກກະຕິ. ໂດຍ. ຝົນຕົກ. ບໍ່ໄດ້ເຮັດວຽກຊ້ຳມື້ນີ້ ບໍ່ໄດ້ໄປທາງໃດ ເພາະວ່າຊ່າງກໍຢຸດ ເມີນ ຕົວຖິ້ມແລ້ວນີ້ ເພາະວ່າພີ່ນ້ອງຫຼາຍຄົນກໍບໍ່ທັນພີ່ນ້ອງ ບາງຄົນນີ້ຢາກສີດຢາໃຫ້ມັນແລ້ວເລີຍວ່າຊັ້ນ ບາງຄົນວ່າກະເທີນແຫຼະ ຢາກສີດຢາໃຫ້ມັນແລ້ວເລີຍ ມື້ດຽວນີ້ ມື້ອື່ນຈຶ່ງມາ. ບ່າວຕູນກໍບໍ່ວ່າຫຍັງພີ່ນ້ອງ ກໍແລ້ວແຕ່ວ່າເພິ່ນທັນ ຖ້າເພິ່ນທັນເພິ່ນກໍມາ ເພິ່ນບໍ່ທັນກໍບໍ່ເປັນຫຍັງ ເພາະວ່າໂຕນີ້ມັນເຮົາບໍ່ໄດ້ ເກີນວ່າເຮົາບໍ່ໄດ້ຈ້າງຫັ້ນນະ ເຮົາບໍ່ໄດ້ຈ້າງ ແລ້ວກໍບໍ່ມີການບັງຄັບທັງສິ້ນໃດໆ ແລ້ວກໍຢ້ານພໍ່ແມ່ພີ່ນ້ອງ ໂອ້ຍ ນັ່ງນີ້ ຝົນຕົກ ຢ້ານພໍ່ແມ່ພີ່ນ້ອງສົງໄສວ່າ ອ້າວ ເປັນຫຍັງໃນເມື່ອ ນັ່ງຕິ ອ້າວ ເປັນຫຍັງໃນເມື່ອເຮືອນກໍບໍ່ເຮັດ ແລ້ວບໍ່ໄດ້ໄປຊ່ອຍແມ່ເຖົ້າບໍ່ ວ່າຊັ້ນ. ອັນນີ້ຊິຖາມນ້ອງບອງວ່າເປັນຈັ່ງໃດ ເພາະວ່ານ້ອງເພິ່ນລົມກັບແມ່ເມື່ອຄືນນີ້ ເປັນຈັ່ງໃດ? ກະເຮັດສ່ຳນັ້ນແຫຼະ ເພາະວ່າຊິເຮັດຫຼາຍກະ ຖ້າວ່າຍາກຂຶ້ນ ເຮົາເສຍຫຍ້າບໍ່ທັນ. ອໍ ເຮັດແຕ່ສ່ຳນັ້ນແຫຼະ. ໂດຍ. ສະແດງວ່າແມ່ເຖົ້າເຮັດແຕ່ສ່ຳເຮົາເສຍເມື່ອວານນີ້. ໂດຍ. ເຮົາປູກເມື່ອວານນີ້ ຖ້າເຮົາເຮັດຕໍ່ອີກ ຢ້ານວ່າເສຍຫຍ້າບໍ່ທັນ ບັດຫຍ້າຂຶ້ນ. ໂດຍ ປະມານນັ້ນພີ່ນ້ອງ. ຖ້າບໍ່ຊັ້ນນີ້ເນາະ ນ້ອງບອງກັບບ່າວຕູນກໍຊິໄປຊ່ອຍແມ່ເຖົ້າໃຫ້ມັນແລ້ວເລີຍ ທີ່ເຫຼືອ ໂຕທີ່ເຫຼືອມື້ວານນີ້ ແຕ່ວ່າແມ່ເຖົ້າເພິ່ນບໍ່ເຮັດແລ້ວ ຄືຢ້ານວ່າບໍ່ທັນ ຢ້ານໄປເສຍຫຍ້າບໍ່ທັນ ວຽກຫຼາຍ. ໂທ້ ຝົນຕົກພີ່ນ້ອງ. ແຕ່ເຫັນແຕ່ງໂຕນີ້ ບ່າວຕູນກັບນ້ອງບອງ ບ່າວຕູນວ່າຊິໄປ ເພາະວ່ານ້ອງບອງເພິ່ນບອກແຕ່ເຊົ້າວ່າ ມື້ນີ້ຄັນບໍ່ໄດ້ໄປໃສ ພານ້ອງໄປໂຮງໝໍເດີ. ຕົກໃຈ ເປັນຫຍັງຄືວ່າຈັ່ງຊັ້ນ? ເປັນຫຍັງຄືບອກໃຫ້ໄປໂຮງໝໍ? ຝົນຕົກ ໄປຫຼົບຝົນກ່ອນ ໄປພີ່ນ້ອງເອີຍ ຫຼົບຝົນກ່ອນ. ພຸ້ນ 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 ຢູ່ພຸ້ນກໍໄດ້. ເອີຍ ຢູ່ພຸ້ນບໍ່ໄດ້ເດ້. ຮະ? ບໍ່ໄດ້. ບໍ່ໄດ້ ເພາະວ່າຍ້ອຍຢູ່ຫັ້ນ ພຸ້ນບໍ່ໄດ້. ຕົກບໍ່ແຮງເດ້. ໄປ ເມືອເຮືອນ. ເມືອເຮືອນບໍ່? ໂອເຄພີ່ນ້ອງ ເມືອເຮືອນເມືອຊານກ່ອນເດີ ດຽວຈັກໜ້ອຍຝົນສາງຈຶ່ງວ່າກັນພີ່ນ້ອງ. ໄປ ຝົນຕົກພີ່ນ້ອງ ວ່າຊິເດີນທາງໄປ ອັນນ່າ ຢູ່ໃສຕັ່ງເຮົາ ຫາຕັ່ງນັ່ງ ນີ້ ເອົາ ເຮີ້ຍ ພີ່ນ້ອງ ຕັນຊ້ຳ ບໍ່ໄດ້ໄປທາງໃດເລີຍ ຝົນຕົກ. ຝົນຕົກແຕ່ເຊົ້າເລີຍມື້ນີ້. ຕອນນີ້ກໍເວລາປະມານ 9 ໂມງຫຍັງພີ່ນ້ອງ 9 ໂມງເຊົ້າ ຫຼືວ່າ 9 ໂມງຫຍັງນີ້ແຫຼະ. ຕອນເຊົ້ານີ້ກໍຝົນຕົກ. ຝົນຕົກເລື້ອຍໆ ບາງເທື່ອວ່າສຽງບໍ່ໄດ້ຍິນປານໃດເດີພີ່ນ້ອງເດີ ເພາະວ່າຝົນຕົກ ຝົນດຸແທ້ດຸວ່າຢູ່ລາວໃຕ້ພີ່ນ້ອງ. ຄັນວ່າທີມງານມາເຮັດເຮືອນມື້ນີ້ກໍຄືຊິບໍ່ໄດ້ວຽກບໍ່ໄດ້ງານ ເພາະວ່າຝົນຕົກ. ແລ້ວກໍດີແມ່ເຖົ້າເພິ່ນ ດີແຕ່ວ່າແມ່ເຖົ້າເພິ່ນບໍ່ໄດ້ເຮັດຕໍ່ພີ່ນ້ອງເອີຍ. ແລ້ວກໍເລື່ອງນີ້ພີ່ນ້ອງເນາະ ເລື່ອງທີ່ນ້ອງບອງເພິ່ນໃຫ້ພາໄປໂຮງໝໍ. ໂອ້ຍເນາະ ຝົນຕົກ ໄດ້ຍິນສຽງ. ເອົາ ເບິ່ງພາບບັນຍາກາດຝົນຕົກກ່ອນພີ່ນ້ອງ. ພຸ້ນ ແລ່ນພຸ້ນທ້າຍ. ຮູ້ເລີຍ ມາແລ້ວ ມາແລ້ວ. ນີ້ ໂອ້ ຝົນຕົກເລີຍນ້ອງເອີຍ. ນີ້ ຟ້າຮ້ອງພີ່ນ້ອງ ປິດໂທລະສັບກ່ອນ ໃສ່ໂໝດເຄື່ອງບິນເດີ. ໃສ່ໂໝດເຄື່ອງບິນບໍ່ຢູ່ດອກ. ຕົກເລື້ອຍໆ ພີ່ນ້ອງ ຢູ່ບ້ານນີ້. ພຸ້ນ ອັນນີ້ແລ່ນເມືອນັກຮຽນນີ້. ໂອ້ໂຫ ບໍ່ຫຼົບຝົນຊ້ຳ. ເອີ ເນາະ ເອົາ ເບິ່ງບັນຍາກາດຝົນຕົກພີ່ນ້ອງ. ມືດຄຶ້ມເລີຍ ພຸ້ນ ບໍ່ເຫັນຫຍັງເລີຍ. ອໍ ຊະ ຫຍັບ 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 ປຽກ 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 ພຸ້ນ ຄົນດຸ. ໂພດ. ເອົ້າ ພີ່ນ້ອງເອີຍ ມື້ນີ້ນີ້ຄັນໄປກໍບໍ່ໄດ້ວຽກເນາະ. ຝົນຕົກແຕ່ເຊົ້າເດ້. ຝົນຕົກແຕ່ເຊົ້າເບິດມື້ເລີຍພີ່ນ້ອງເອີຍ. ເພິ່ນ ເຂົາກໍພາກັນເມືອ ພາກັນເມືອແຕ່ຫົວແຕ່ສວນ ຝົນຕົກ. ເອົາ ບັດນີ້ ບໍ່ຮູ້ວ່າໄດ້ຍິນຫຼືບໍ່ພີ່ນ້ອງເນາະ. ເອົາຈັບໄມຈັ່ງຊີ້ ເອົາໄມອອກເລີຍ ຈັບຈັ່ງຊີ້ເລີຍເດີ. ມັນແດງ. ນີ້ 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 ຈັບໄດ້ຢູ່. ແດງບໍ່? ໄມ້ຊິເບິດແລ້ວ ໄມ້ອັນໜຶ່ງຊິເບິດ ໄມ້ອັນດຽວກໍໄດ້ເດີ. ຊິຖາມ ເພາະວ່າມື້ເຊົ້ານີ້ນ້ອງບອງ ເພິ່ນປຸກບ່າວຕູນ ແລ້ວເພິ່ນວ່າ ລຸກ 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 ເພິ່ນວ່າ ອາບນ້ຳ ກິນເຂົ້າ ເພິ່ນວ່າ ພາຕົວເອງໄປໂຮງໝໍ. ບ່າວຕູນກໍເລີຍຕົກໃຈ ກໍເລີຍລຸກມາ ແລ້ວກໍບໍ່ໄດ້ຖາມ ແລ້ວກໍລຸກ ລຸກແລ້ວກໍລ້າງໜ້າລ້າງຕາ ແລ້ວກໍຈຶ່ງຍ່າງມາຖາມວ່າເປັນຈັ່ງໃດ. ພໍດີກໍເລີຍ ບ່າວຕູນກໍເລີຍຖາມອ້າຍວ່າ ມື້ນີ້ໄດ້ເຮັດເຮືອນບໍ່? ເພິ່ນວ່າບໍ່ໄດ້ເຮັດເດີ ເພິ່ນວ່າບໍ່ທັນ. ກໍເລີຍຖາມນ້ອງບອງວ່າ ແມ່ເຖົ້າໄດ້ໄປບໍ່ ໄປສວນ? ນ້ອງບອງວ່າບໍ່ໄດ້ໄປ ເພາະວ່າວຽກແມ່ນ ໂຕທີ່ເຮົາເຮັດມື້ວານນີ້ແມ່ນສ່ຳນັ້ນລະ ເພິ່ນບໍ່ໄດ້ເຮັດຕໍ່ ຄວາມໝາຍນະ ເພິ່ນບໍ່ໄດ້ເຮັດຕໍ່ ໄດ້ແຕ່ສ່ຳນັ້ນລະ. ເພິ່ນຢ້ານ ຄັນເພິ່ນເຮັດອີກ ເພິ່ນຢ້ານບັດຍາກຂຶ້ນ ແລ້ວກະເຮັດບໍ່ທັນຊີ້ ເຮັດບໍ່ທັນ. ບ່າວຕູນກໍເລີຍຖາມວ່າ ທີ່ບອກບ່າວຕູນພາໄປໂຮງໝໍນີ້ ເປັນອີ່ຫຍັງຫັ້ນນະ ໄປຝາກທ້ອງບໍ່? ເພິ່ນວ່າບໍ່ແມ່ນ ເພິ່ນວ່າບໍ່ແມ່ນຝາກທ້ອງ ຝາກທ້ອງຍັງບໍ່ທັນຮອດມື້ ເພິ່ນວ່າ. ໃນເມື່ອຈັ່ງຊັ້ນກະໃຫ້ຮູ້ພ້ອມກັນເລີຍ ທີ່ໃຫ້ໄປໂຮງໝໍນີ້ ໄປໂຮງໝໍບໍ່ ຫຼືວ່າໄປຄລີນິກ? ໄປຄລີນິກ. ໄປຄລີນິກ. ໂຮງໝໍກັບຄລີນິກມັນກໍຕ່າງກັນ. ບ່ອນຝາກທ້ອງ ແລ້ວກໍບ່ອນຄລີນິກມັນຕ່າງກັນເດ້. ຄລີນິກນີ້ແມ່ນແບບຈະມີບ່ອນອີໂກນຳ ແລະເຮົາກໍຈະໄດ້ເຫັນລູກປະມານນີ້. ແລ້ວທີ່ຢາກຈະໄປຄລີນິກ ຢາກຈະໄປກວດຫຍັງ? ກວດລູກ. ຮະ? ກວດລູກ. ກວດລູກ? ເປັນຫຍັງຕ້ອງກວດລູກ? ເອົາ ກະຢາກຮູ້ ເພາະວ່າຊ່ວງນີ້ນ້ອງກໍຮູ້ສຶກແບບມັນປັ່ນທ້ອງຫັ້ນນະ ມັນປັ່ນທ້ອງ ເວລານອນກໍບໍ່ຄ່ອຍຫຼັບ ມັນເຈັບແອວ ແລ້ວກໍປັ່ນທ້ອງ ນອນຍາກ. ອໍ ຄວາມໝາຍຄືນ້ອງບອງວ່າ ຢາກໄປກວດເບິ່ງລູກ ວ່າລູກເປັນຈັ່ງໃດ ເພາະວ່າຊ່ວງນີ້ອາການຄືແບບມັນປັ່ນທ້ອງ ມັນປ່ວນ ມັນປັ່ນປ່ວນ ແລ້ວກະນອນຍາກ ເຈັບແອວ. ເອົາ ຂໍຖາມພໍ່ແມ່ພີ່ນ້ອງຜູ້ມີປະສົບການ ປວດຫຼັງນັ້ນແຫຼະ ອາການແບບນີ້ແມ່ນອາການແບບໃດ ແລະ ຍ້ອນຫຍັງ ແລະ ລູກເຮົາແຂງແຮງບໍ່ຊີ້ນະ. ນັ້ນ ທີ່ຢາກໄປກວດນີ້ ຍ້ອນຫຍັງຢາກໄປກວດ? ຍ້ອນເປັນຫ່ວງອີ່ຫຍັງບໍ່? ກໍເປັນຫ່ວງລູກຫັ້ນແຫຼະ ຢູ່ແບບກັງວົນຫັ້ນນະ ເຮົາກໍກັງວົນ ເພາະວ່າມັນປັ່ນທ້ອງ ເຮົາກໍຢ້ານມັນສະເທືອນຕໍ່ລູກຫັ້ນນະ ເຮົາກໍຢາກໄປກວດໄປເບິ່ງວ່າມັນເປັນຍ້ອນຫຍັງ ແລ້ວກໍຢາກຖາມແພດເພິ່ນ ແລ້ວກໍຢາກໃຫ້ແພດແນະນຳຄຳປຶກສາຫັ້ນແຫຼະ. ເນາະພີ່ນ້ອງ ປະມານນັ້ນເນາະ ກະນ້ອງບອງເພິ່ນຢາກໄປກວດ ຢາກຮູ້ວ່າທີ່ເຈັບທ້ອງ ທີ່ມັນປັ່ນປ່ວນທ້ອງ ແລ້ວກະນອນບໍ່ຫຼັບ ເຈັບແອວ ມັນຍ້ອນຫຍັງ ແລະ ຮູ້ແລ້ວວ່າເຮົາມີລູກເນາະ ຮູ້ແລ້ວວ່າມີລູກ ແຕ່ເປັນຫຍັງຈຶ່ງເຈັບທ້ອງ ຈຶ່ງປັ່ນປ່ວນ ຈຶ່ງແບບນອນບໍ່ຫຼັບ ຈຶ່ງເຈັບແອວ ແບບນັ້ນບໍ່? ປະມານນັ້ນພີ່ນ້ອງ. ບ່າວຕຸນກໍເລີຍວ່າຊິພານ້ອງເພິ່ນໄປ ແຕ່ວ່າຝົນຕົກຊ້ຳ ບໍ່ຮູ້ວ່າຈະໄດ້ຍິນສຽງຫຼືບໍ່ພີ່ນ້ອງເອີຍ. ຝົນກໍເລີ່ມແຮງ ເລີ່ມແຮງ ເລີ່ມແຮງເລີຍຕອນນີ້. ບໍ່ມີທ່າທີວ່າຊິເຊົາລົງ ເຊົາລົງ ບໍ່ມີ ມັນບໍ່ຜ່ອນລົງ. ມີລົດໃຫຍ່ແຄ່ແນ່ເນາະ. ໂດຍ. ຢາກໄດ້ບໍ່ລົດໃຫຍ່? ກະຖາມກະຢາກໄດ້ຢູ່. ຖ້າວ່າຖາມວ່າຢາກໄດ້ກະຢາກໄດ້ຢູ່ ແຕ່ຊິເຮັດຈັ່ງໃດໄດ້ ຈຶ່ງຊິໄດ້ລົດຫັ້ນ. ອ້າຍມີວິທີທີ່ຊິໄດ້ລົດ. ວິທີຫຍັງ? ຕັ້ງໃຈເສຍຫຍ້າຖົວດິນ. ຖົວດິນແມ່ນບໍ່? ໂອ້ ຖົວດິນ ຖ້າສົມມຸດໄດ້ຂາຍກະ ມັນກະບໍ່ໄດ້ຫຼາຍລາຍໄດ້ຫັ້ນນະ ແຕ່ວ່າເຮົາກະຢາກເຮັດ ເພາະວ່າມັນເປັນອາຊີບຂອງນ້ອງແລ້ວ ເຮົາກະປະອາຊີບບໍ່ໄດ້ຫັ້ນນະ ເຮົາກະຢາກເຮັດ ເຖິງວ່າເຮົາຊິບໍ່ໄດ້ຫຼາຍກໍຕາມ ແຕ່ວ່າເຮົາກະໄດ້ເພີ່ມລາຍໄດ້ ເພາະວ່າເຮົາກະເຮັດເປັນຢູທູບ ແຕ່ວ່າເຮົາບໍ່ມີສວນທີ່ດິນ ຢ່າງໜ້ອຍເຮົາກະໄດ້ເຮັດສວນຖົວດິນ ພໍໄດ້ເພີ່ມລາຍໄດ້ຫັ້ນນະ ພໍໄດ້ຊື້ເກືອບໍ່ ຫຼືວ່າແປ້ງນົວ. ແລະອີກຢ່າງ ຖົວດິນນີ້ໃຊ້ເວລາບໍ່ດົນ. 3 ເດືອນ. ປູກມາ 3 ເດືອນ. ໃຊ້ເວລາ 3 ເດືອນ. ເດືອນ 6 ເດືອນ ປູກເດືອນຫຍັງ ເດືອນ 4 ບໍ່? ເດືອນ 4 ເດືອນ 5 ເດືອນ 6 ເດືອນ 7 ກໍເລີ່ມລົກແຕ່ເດືອນ 7 ຫາເດືອນ 8. ນັ້ນແຫຼະພີ່ນ້ອງເນາະ ວ່າຍ້ອນຫຍັງເຮົາຈຶ່ງປູກຖົວດິນ ຄືຖົວດິນນີ້ໃຊ້ເວລາບໍ່ຫຼາຍເດືອນ ມັນບໍ່ດົນ. ຄັນປູກເດືອນ 4 ຈັ່ງຊີ້ ເດືອນ 8 ກໍໄດ້ຮັບຜົນລະ. ຄັນປູກເດືອນ 5 ຊີ້ ເດືອນ 9 ກໍໄດ້ຮັບຜົນແລ້ວ. ຄັນປູກເດືອນ 3 ກະລົກເດືອນ 7. ຄັນປູກເດືອນ 3 ແມ່ນລົກເດືອນ 7. ໂອ້ຍ ແຮງໆ ແຮງໆ ພີ່ນ້ອງເອີຍ ຝົນຕົກນະ. ໂອ້ ຢາກຖາມຕອນນີ້ນີ້ ອາການຮູ້ສຶກຍັງເຈັບທ້ອງບໍ່? ກໍບໍ່ປານໃດ ແຕ່ວ່າເວລານອນມັນປັ່ນແຮງຫັ້ນນະ. ຊິເວົ້າຕົງໆເລີຍເດີ ບາງຄືນກໍຈົນຢາກໄຫ້ ກໍຄືຕາມທີ່ອ້າຍເຄີຍຍິນ ເວລານ້ອງນອນມັກຈະພິກຂວາພິກຊ້າຍ ແມ່ນນອນບໍ່ຫຼັບ ແລ້ວກໍປວດຫຼັງ. ແມ່ນພີ່ນ້ອງ ນ້ອງບອງນອນນີ້ມັກຈະພິກຊ້າຍພິກຂວາ ພິກຊ້າຍພິກຂວາຕະຫຼອດເລີຍ. ຄັນເຮົານອນແບບນີ້ມັນກໍແຮງເຈັບ ແຕ່ວ່າເຮົານອນກໍແບບ ນອນແບບຕະເຍຍນະ ນອນແບບງວກຊ້າຍ ລະຫວ່າງງວກຂວາ ປະມານນີ້. ນອນຕະແຄງ ໂດຍ ເອີ້ນວ່ານອນຕະແຄງ. ໂດຍ. ຄັນນອນຈັ່ງຊີ້ນອນຫງາຍ ຄັນນອນຈັ່ງຊີ້ນອນຫງາຍ ຄັນນອນຈັ່ງຊີ້ນອນຕະແຄງ ຕະແຄງ. ນອນຕະແຄງ. ຄັນນອນເອິກນີ້ ເອິກໃສ່ເສື່ອ ເອີ້ນວ່ານອນຄວ່ຳ. ນອນຄວ່ຳ. ເອົາ ພີ່ນ້ອງເອີຍ ກະປະມານນີ້ພີ່ນ້ອງເນາະ. ກະສຳລັບມື້ນີ້ກະບໍ່ໄດ້ເຮັດຫຍັງເລີຍ ຝົນຕົກຈັ່ງຊີ້ ກະຊິແມ່ນມີແຕ່ຢູ່ບ່ອນນອນແຫຼະ ຄິດວ່າ. ແຕ່ວ່າບ່າວຕູນມີຢູ່ຜ້າຢາງ. ປວດແຮງບໍ່ຕອນນີ້? ຄັນບໍ່ປວດກະຕອນແລງຈຶ່ງໄປ. ກະແມ່ນວ່າຕອນແລງຈະຊິພານ້ອງບອງເພິ່ນໄປກວດ ແລ້ວກະບາງເທື່ອບ່າວຕູນໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ ໄດ້ຮູ້ນຳກັນວ່ານ້ອງເປັນອີ່ຫຍັງ ພີ່ນ້ອງເນາະ. ດ້ວຍຄວາມວ່າເຮົາເປັນພໍ່ໃໝ່ແມ່ໃໝ່ ບໍ່ໄດ້ຮູ້ຫຍັງເດ້ພີ່ນ້ອງ ບໍ່ໄດ້ຮູ້ຫຍັງ ກະສາມາດແນະນຳ ຫຼືວ່າຕຳໜິຕິຊົມໄດ້ພີ່ນ້ອງ. ໂອ້ຍ ສຽງຝົນບໍ່ໄດ້ຍິນເລີຍ. ສີ່ ນີ້ກໍສີ່ຫຼັງ. ນີ້ແຫຼະ ຄັນໄດ້ໄປຕົວນີ້ກໍວ່າຊິຊື້ກະປຸຍໃຫຍ່ແທ່ງ ເອົາມາໃສ່ຢູ່ນີ້ ແທ່ງໃຫຍ່ອີກ. ໃສ່ແທ່ງ ພໍໄດ້ຕໍ່ເຂົ້າຫ້ອງນ້ຳເລີຍ. ໂອ້ ຈົນຢາກນອນເລີຍພີ່ນ້ອງເອີຍ. ຕອນນີ້ນີ້ສຽງຝົນຕົກດັງແຮງພີ່ນ້ອງ ບາງທີບໍ່ໄດ້ຍິນສຽງອັນນີ້ກໍມີ. ເທື່ອດິນເຮົາ ຕັ້ງແຕ່ເຮົາໄປປູກ ບໍ່ເຄີຍລົງໄປເບິ່ງຊ້ຳ. ອີຫຍັງ? ເທື່ອດິນ. ເທື່ອດິນຫຍັງ? ເທື່ອດິນນຳປູກສຸກອນນັ້ນເດ້. ເທື່ອດິນຢູ່ນີ້ບໍ່? ໂດຍ. ເນາະ ບໍ່ໄດ້ໄປຢ້ຽມຢາມເທື່ອດິນຊ້ຳພີ່ນ້ອງ ເທື່ອດິນນ້ອງບອງ ວ່າມັນເກີດແລ້ວບໍ່ ຫຼືວ່າມັນຕາຍເບິດ. ໂອເຄພີ່ນ້ອງເນາະ ກະສຳລັບຄລິບນີ້ ບ່າວຕູນນ້ອງບອງກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກະມັນຊິຍືດຊິຍາວພີ່ນ້ອງ ຝົນຕົກນີ້ບໍ່ຮູ້ວ່າຊິເຊົາຈັກເທື່ອ ບໍ່ຮູ້ວ່າຕອນໃດຊິເຊົາພີ່ນ້ອງ. ມັນກະໂພດ ເຮົາກຳລັງພວມຊິອອກໄປ ເຫັນຕອນເປີດຄລິບວ່າຝົນບໍ່ໄດ້ມາ ບັດເວົ້າສ່ຳໃດສ່ຳໜຶ່ງຝົນມາ. ໂອ້ຍ ຕອນນີ້ເວລາປະມານ 9 ໂມງພີ່ນ້ອງ ຕອນເຊົ້າ. ກະຢ່າງທີ່ບ່າວຕູນໄດ້ເວົ້າພີ່ນ້ອງເນາະ ບໍ່ວ່າແຕ່ເລື່ອງເຮືອນ ເລື່ອງຖົ່ວດິນແມ່ເຖົ້າ ກະຢ່າງທີ່ ຕາມທີ່ບ່າວຕູນບອກຫັ້ນລະ. ແລ້ວກະຢ່າງສຸດທ້າຍຄືຊິພານ້ອງບອງເພິ່ນໄປກວດ ແຕ່ວ່າຝົນຕົກນີ້ຕ້ອງໄດ້ກັບມາຄືນ ກັບມາເຮືອນຄືນ ກະເລີຍບໍ່ໄດ້ໄປ. ດຽວຖ້າຈັກໜ້ອຍຝົນເອື້ອນຈຶ່ງໄປ ຄັນບໍ່ກໍຕອນແລງໆ ຝົນເອື້ອນຄັກໆຈຶ່ງໄປພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວຕູນນ້ອງບອງກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີພີ່ນ້ອງເດີ. ກ່ອນອື່ນໝົດກໍຂອບຄຸນຂອບຄຸນຜູ້ໃຫຍ່ໃຈບຸນ ແລະ ທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນ ແລະ ກໍນ້ອງບອງ ຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳໆລວຍໆເບິດສູ່ຄູ່ສູ່ຄົນ ຢ່າເຈັບຢ່າຈົນ ຕະຫຼອດປະ ຕະຫຼອດຊາດ ຕະຫຼອດປີ ຕະຫຼອດໄປເດີພີ່ນ້ອງເດີ. ໄປ ສາທຸ ໄປ ພໍ້ກັນໃໝ່ເດີພີ່ນ້ອງ. ສຳລັບຄລິບນີ້ ສະບາຍດີ ສະບາຍດີ ໄປ ບາຍບາຍ. ເອົ້າ ຊິເອື້ອນແລ້ວ ແຕ່ກໍຍັງແຫ້ງຢູ່ພີ່ນ້ອງ ຍັງມືດຄຶ້ມຢູ່. ເຮີ້ຍເນາະ.